ສະບາຍດີທ່ານຜູ້ຊົມ, ອັນນີ້ຄືພາບຢູ່ບ້ານນາຈະໄຕເດີ. ຕໍ່ໜ້າເຮົານີ້ກະເປັນຫໍແຈກ ນີ້ສຽງອອກຕົນຍາດໂຍມລົງມາສຳຫັນໃນຕອນເຊົ້ານີ້ທ່ານຜູ້ຊົມ, ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ ໄດ້ເບິ່ງນຳກັນນີ້. ນີ້ບັນຍາກາດອ້ອມໆ ຊິປະມານນີ້ທ່ານຜູ້ຊົມ, ຊິຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນເລີຍວ່າເດີ່ນວັດເປັນແນວໃດ. ອັນນີ້ເດີ່ນວັດ ເດີ່ນວັດກະຊິມີແຕ່ຕົ້ນວິກນີ້ທ່ານຜູ້ຊົມ. ຊິເອົາເບ້ຍໄມ້ມາປູກທົດແທນຢູ່ເນາະ, ແຕ່ກະຊິຖ່າຍບັນຍາກາດອ້ອມໆ ໃຫ້ທ່ານຜູ້ຊົມຮັບຊົມນຳກັນເລີຍ. ນີ້ຄ່ອຍໄປໃຫ້ເບິ່ງວ່າ 10 ປີຂ້າງໜ້າ ຫຼືວ່າ 20 ປີຂ້າງໜ້າ ເດີ່ນວັດຊິປ່ຽນໄປໃນທິດທາງໃດ. ເມື່ອຍ້ອນເວລາມາເບິ່ງກະຈະໄດ້ຮູ້ວ່າ ເດີ່ນວັດບ້ານນາຈານໃຕ້ປ່ຽນໄປໃນທິດທາງນີ້. ອັນນີ້ຄືຕົ້ນໄຮທ່ານຜູ້ຊົມ, ຕົ້ນໄຮນີ້ ຕໍ່ໜ້າທີ່ເຮົາເຫັນນີ້ຕົ້ນໄຮ ແລ້ວກະຕົ້ນຫວ້ານີ້ ຕົ້ນໝາກຫວ້າ. ນີ້ລະບັນຍາກາດ ອັນນີ້ຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນເລີຍນີ້. ອັນນີ້ຄືຕົ້ນວິກເດີທ່ານຜູ້ຊົມ ໃຫຍ່ໆນີ້. ເດີ່ນວັດກະພຸ້ນ ອອກນອກຮົ້ວໄປພຸ້ນແຫຼະ ໄກຢູ່ໃດ໋ ເຄິ່ງໜຶ່ງພຸ້ນລະ. ແຕ່ອ້ອມເອົາສ່ຳນີ້ກ່ອນ ເພາະວ່າເພິ່ນຊິປູກຕົ້ນໄມ້ເນາະ ເບ້ຍໄມ້ ເບ້ຍຫຍັງ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນນີ້. ມຸມ 90 ອົງສາເລີຍນີ້ທ່ານຜູ້ຊົມ. ຖ່າຍອ້ອມໆເບິ່ງ. ອັນນີ້ກະກັບມາສູ່ຫໍແຈກເຊັ່ນເກົ່າເຊັ່ນເຄີຍ ວ່າທິດທາງມັນຊິປ່ຽນໄປໃນທິດທາງໃດ ກະຮັບຊົມນຳກັນໃນຕອນຕໍ່ໄປໄດ້ທ່ານຜູ້ຊົມ. 10 ປີຂ້າງໜ້າ 20 ປີຂ້າງໜ້າ ຖ້າວ່າເຫັນຄລິບນີ້ເປັນຄລິບວັດບ້ານນາຈັນໄຕທ່ານຜູ້ຊົມ ກະຄອມເມັນແຊໄດ້ ໃຫ້ລູກໃຫ້ຫຼານ ໃຫ້ຍາດຕິພີ່ນ້ອງເບິ່ງວ່າ ໂອ້ ບັນຍາກາດປ່ຽນໄປຫຼາຍໃດ໋ ວ່າຫຼາຍສ່ຳໃດ ກະຮັບຊົມກັນມື້ໜ້າມື້ໃນທ່ານຜູ້ຊົມ. ເຮົາຂໍຂອບໃຈທ່ານຜູ້ຊົມ.